ຕອນແລກຂ້ອຍບໍ່ຮູ້ມາອີ່ຫຍັງ ຂ້ອຍຄິດວ່າປືນສີດນ້ຳ ເພິ່ນຊິຫຼິ້ນສົງການພຸ້ນແລ້ວ ເຫັນຕອນແລກ ນີ້ເດ້ ພີ່ນ້ອງເນາະ. ອັນນີ້ຄືແປ້ງ ແມ່ນບໍ່? ແມ່ນ ເປັນຜົງຂາວໆ ແມ່ນ ເພາະວ່າຄືຫຍັງພີ່ນ້ອງ ອັນດັບໄຟ ເວລາໄຟໄໝ້ ແມ່ນເນາະ. ນີ້ເບິ່ງພີ່ນ້ອງ ຄວາມຈະເລີນ ເຫັນບໍ່? ໂອ້ ນີ້ຊອຍຖະໜົນຫົນທາງ ນີ້ຄືຊອຍຄວາມຈະເລີນແນວໃດ? ບ້ານເຮົາບໍ່ໄດ້ມີໃດ ບໍ່ມີ ນອກຈາກຢູ່ໃນເມືອງອີ່ຫຼີ. ມີແຕ່ລົງ ປ່າ ບ້ານເຮົາ ເອົາ ນັ້ນເສັ້ນທາງເນາະ ແຖວຊົນນະບົດບ້ານນອກເຮົາ ພີ່ນ້ອງເອີຍເນາະ. ເອົ້າ ຈັກນາທີແລ້ວ ຕູ້ໄຊ? ເອົ້າ 9 ນາທີເຄິ່ງເນາະ. ດຽວເຮົາກະຊິໂຈະໄວ້ ແລ້ວກະໄປເຈີກັນຢູ່ຮ້ານກັບເຂົ້າວ່າຊິມີອີ່ຫຍັງເນາະ. ໄປ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ມາເຈີພໍ້ຕູ້ຄຳມື້ນີ້ເນາະ ກັບສົມລັກ ພີ່ນ້ອງເອີຍ ກະກັບບັນຍາກາດຢູ່ກຸງເທບເນາະ ກຸງເທບມະຫານະຄອນ ເຂດບາງພັດ ພີ່ນ້ອງເອີຍເນາະ ທີ່ຕູ້ຄຳຢູ່ຕອນນີ້. ອັນນີ້ກໍຄືສະຖານທີ່ທີ່ວ່າຕູ້ຄຳຈະສ້າງບ້ານນະ ພີ່ນ້ອງເນາະ. ເຮີ້ຍ ເຈົ້າກໍບໍ່ທັກຂ້ອຍເນາະ. ເພິ່ນຊິສ້າງບ້ານ ແຕ່ວ່າແມ່ນບ້ານຕູ້ຄຳດອກ ພີ່ນ້ອງເອີຍເນາະ. ຢອກໆ ເປັນບ້ານເຈ້ ບ້ານເຈ້ ຫຼືວ່າບ້ານເຈົ້າຂອງອາພາດເມັນທີ່ຕູ້ຄຳເຊົ່າຢູ່ເນາະ. ເພິ່ນກໍຊິສ້າງບ້ານ ເພິ່ນກໍໄດ້ເງິນຈຳນວນທີ່ວ່າເຮົາເຊົ່າຫ້ອງເຊົ່າອາພາດເມັນເພິ່ນນີ້ແຫຼະ ມາສ້າງບ້ານກັບແຫຼະນ້ອງເນາະ ພີ່ນ້ອງເນາະ. ອັນນີ້ກໍມີສ່ວນ ພີ່ນ້ອງເອີຍ ເພິ່ນກໍມີທຸລະກິດຂອງເພິ່ນນັ້ນແຫຼະເນາະ. ນີ້ເຫັນບໍ່ ລົດນີ້ ອັນນີ້ໝ່ອງເພິ່ນເປີດຫຍັງກໍເອີ້ນຫຍັງ ບໍ່ໃສ່ ໂຮງລົດ ບ່ອນອູ່ສ້ອມລົດ ອູ່ສ້ອມລົດ ຫຼືວ່າທຳສີລົດເນາະ. ນີ້ສົມລັກວັນນີ້ນະ ວັນນີ້ສົມລັກເກືອບອີ່ຫຍັງມື້ນີ້ ເກືອບເຈັບກົ້ນເນາະ. ເກືອບເຈັບກົ້ນພີ່ນ້ອງ. ເວລາເພິ່ນຮຽນນະ ເວລາພັກນະ ອ່ານໜັງສື ອ່ານການບ້ານເນາະ ບໍ່ແມ່ນວ່າຊິໄປຫຼິ້ນຈົນລືມເຂົ້າ ລືມກິນເຂົ້າກິນນ້ຳເນາະ ພີ່ນ້ອງເອີຍ. ເອົາ ມື້ນີ້ກໍບໍ່ມີຫຍັງຫຼາຍເນາະ ຕູ້ຄຳກະຈະຖ່າຍບັນຍາກາດຊ່ວງແລງໆ ຢູ່ກຸງເທບມະຫານະຄອນ. ມັນແມ່ນບໍ່ ບໍ່ໃສ່ຢູ່ກຸງເທບນີ້? ຄືວ່າຢູ່ ຄືກັນກັບບ້ານເຮົາຫັ້ນແຫຼະ ມັນຄືສະເໝາະຢູ່ແທ້ຊະເນາະ. ແຕ່ເກົ່ານີ້ ໂອ້ຍ ມີສຽງຫຍັງ? ສຽງລົດ ສຽງ ໂອ້ຍ ສາລະພັດ ສຽງວໍໄຟໄໝ້ ວໍຫຍັງກໍມີເບິດເນາະ. ແຕ່ມື້ນີ້ງຽບພີ່ນ້ອງເອີຍ. ແຕ່ວ່າບັນຍາກາດນີ້ງຽບແບບຢູ່ທົ່ງໄຮ່ທົ່ງນາ ແຕ່ມອງໄປແລ້ວກະບໍ່ຄືຢູ່ທົ່ງໄຮ່ທົ່ງນາ ເພາະມັນມີຕຶກ ມີອາພາດເມັນ ມີຫຍັງເດ້ເນາະ ບໍ່ໃຊ່ເນາະ. ແມ່ນ ພີ່ນ້ອງເອີຍ. ເອົ້າ ແລະ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາຈະຖ່າຍບັນຍາກາດອອກໄປຊື້ກັບເຂົ້າກັບນ້ຳ ຊີວິດປະຈຳວັນຂອງຕູ້ຄຳ ແລະ ສົມລັກ ແລະກະບ່າວໄຊເນາະ ທີ່ເຮົາຢູ່ນຳກັນ. ກໍບໍ່ໄດ້ມີຫຍັງ ກໍຖ່າຍອັບເດດຊີວິດປະຈຳວັນ ແລະ ກະມີ FC ຫຼາຍຄົນເນາະ ທີ່ເຂົ້າມາຖາມ ຫຼືວ່າແຊັດມາຖາມນຳແດ່ ຄອມເມັນນຳແດ່ ກໍບໍ່ຫຼາຍດອກ ຄອມເມັນກະ ແຕ່ສ່ວນມາກຊິແຊັດຖາມວ່າ ຄືບໍ່ເຫັນຕູ້ຄຳເນີ້ຍລົງຄລິບດົນແລ້ວ ຄືບໍ່ເຫັນໄປຖ່າຍນ້ອງມະນາວແດ່ ເພິ່ນວ່າເນາະ. ຄືຈັ່ງຊີ້ເດີພີ່ນ້ອງເດີ ນ້ອງມະນາວເນີ້ຍ ຕູ້ຄຳກໍບໍ່ໄດ້ໄປຖ່າຍ ເພາະວ່າຕູ້ຄຳຢູ່ປະເທດໄທ ຢູ່ກຸງເທບມະຫານະຄອນເນາະ. ຄລິບທີ່ຕູ້ຄຳເຄີຍເອົາລົງເນີ້ຍ ຄືຕູ້ຄຳຖ່າຍຣີແອັກຊັນ ຫຼືວ່າຖ່າຍນຳຊ່ອງຂອງຕູ້ສິດ. ແຕ່ວ່າກໍລະນີປັດຈຸບັນນີ້ ຕູ້ສິດເພິ່ນກໍບໍ່ໄດ້ໄປຖ່າຍແລ້ວ. ຕອນນີ້ລ່າສຸດເນີ້ຍ ທີ່ຄືເຫັນບ່າວວຽງກັບຕູ້ສິດໄປນີ້ ຄືໄປຊ່ອຍບ່າວຫຍັງວະພີ່ນ້ອງ ກຳລັງສ້າງເຮືອນໃຫ້ເນາະ. ເຫັນທາງທີມງານຢູທູບເນາະ ວ່າຈະເປັນບ່າວແຊມຫຍັງກໍເຫັນໄປຖ່າຍຢູ່. ຕູ້ສິດເພິ່ນກໍໄປຖ່າຍ ໄປກັບບ່າວວຽງຕອນນີ້ເນາະ. ສ່ວນນ້ອງມະນາວເນີ້ຍ ຮູ້ສຶກວ່າຕູ້ສິດບໍ່ໄດ້ໄປຖ່າຍແລ້ວເນາະ ກໍຄືໄດ້ຍິນວ່າບໍ່ໄດ້ເຂົ້າໄປຊ່ວຍເຫຼືອແລ້ວເນາະ. ສ່ວນທາງຊ່ອງອື່ນ ຫຼືວ່າຫຍັງໄປຖ່າຍນີ້ກໍມີເຫັນຢູ່ ແຕ່ວ່າທາງຕູ້ສິດ ຕູ້ຄຳ ຫຼືວ່າຕູ້ຄຳເອງນີ້ກໍບໍ່ໄດ້ໄປ ບໍ່ໄດ້ຖ່າຍແລ້ວເນາະ ເພາະວ່າຕູ້ຄຳເອງ ຕູ້ຄຳກໍຢູ່ພີ້ ຢູ່ປະເທດໄທເນາະ. ບໍ່ໄດ້ໄປຖ່າຍສຳລັບນ້ອງມະນາວພີ່ນ້ອງ. ແລະ ສຳລັບທີ່ FC ຖາມວ່າຄືບໍ່ເຫັນຕູ້ຄຳລົງຄລິບລົງຫຍັງ ຕູ້ຄຳກະບໍ່ມີຄອນເທັນ ຫຼືວ່າບໍ່ຮູ້ຊິນຳສະເໜີອີ່ຫຍັງພີ່ນ້ອງ ເຮັດແຕ່ວຽກແຕ່ງານ. ເພາະວ່າໄປຕະຫຼາດກະ ເຂົ້າງານກະ 4-5 ທຸ່ມເນາະ ເພາະວ່າຕະຫຼາດເຂົາເປີດ 4 ທຸ່ມເນາະ ວ່າໃຊ່ເນາະ. ແມ່ນ 4 ທຸ່ມຈົນເຖິງ 9 ໂມງເຊົ້າ 10 ໂມງ 4 ທຸ່ມນີ້ 10 ໂມງເນາະ. 10 ໂມງກາງຄືນເພິ່ນເປີດ ແລ້ວກໍຮອດ 10 ໂມງກາງເວັນເພິ່ນປິດຕະຫຼາດ ເຮົາກໍມານອນພັກຜ່ອນ. ວ່າຕູ້ຄຳເຮັດງານຢູ່ຕະຫຼາດພີ່ນ້ອງເອີຍເນາະ. ເຮັດງານຢູ່ຕະຫຼາດ ແລ້ວກໍບໍ່ຄ່ອຍມີເວລາ. ຕູ້ຄຳ ຮອດຢຸດ ຕູ້ຄຳກໍວ່າຊິໄປຖ່າຍບັນຍາກາດຄວາມຈະເລີນ ຄວາມຫຼູຫຼາ ຖະໜົນຫົນທາງຂອງປະເທດໄທໃຫ້ເບິ່ງ. ຕູ້ຄຳກໍບໍ່ໄດ້ຄ່ອຍມີເວລາໄປເນາະ ພີ່ນ້ອງເນາະ. ແຕ່ວ່າຕູ້ຄຳກະຈະອັບເດດລົງ ຈະຖ່າຍຊີວິດປະຈຳວັນລົງເລັກໆນ້ອຍໆ ເພື່ອບໍ່ໃຫ້ຊ່ອງມັນຖືກປິດ ພີ່ນ້ອງເອີຍເນາະ. ເພາະວ່າມັນກະຜ່ານມາແລ້ວ ຜ່ານມາເປັນເງິນເປັນຄຳ ຜ່ານມາສ້າງລາຍໄດ້ໄດ້ແລ້ວຫັ້ນນະ. ຕູ້ຄຳກໍບໍ່ຢາກເສຍຊ່ອງທາງຢູທູບນີ້ໄປ ເພາະວ່າຕູ້ຄຳລົງທຶນນີ້ກະຫຼາຍຢ່າງ ພີ່ນ້ອງເອີຍເນາະ. ເສຍທັງ ໂອ້ ຫຼາຍຢ່າງນະ ການທີ່ເຮົາໄປເຮັດລົງທຶນນີ້ນະ. ລົດມີກໍຍັງຂາຍ ພີ່ນ້ອງເອີຍ ເພື່ອມາລົງທຶນສ້າງຊ່ອງຢູທູບ. ບາງຄົນເຮັດມື້ດຽວກະລຸ້ງປັງເລີຍເນາະ ແຕ່ວ່າເຮົາອາດຊິບໍ່ໄດ້ໄປທາງນີ້ ແມ່ນບໍ່ສຳລັກ? ເອົ້າ ມີແຕ່ວ່າຕູ້ຄຳຈະຖ່າຍບັນຍາກາດໄປເບິ່ງໄປຊົມນຳກັນກັບອອກໄປຢູ່ຊື້ຢູ່ຊື້ກິນເນາະ ບ່າວໄຊເນາະ. ໄປ ຖ້າພ້ອມແລ້ວກໍລຸຍ ເລັດສໂກ ພີ່ນ້ອງເອີຍ. ອ່ະ ສະບາຍດີບ່າວໄຊ. ໃນມືກ້ອງທີ່ຖ່າຍໃຫ້ເມື່ອກີ້ເນາະ. ໂດຍ. ຫຼາຍຄົນກໍວ່າໜ້າຄືກັນແທ້ພຸ້ນວ່າ ພີ່ນ້ອງເອີຍເນາະ. ບໍ່ຄືກັນແນວໃດເນາະ ພີ່ນ້ອງ ກະອ້າຍກັບນ້ອງເນາະ ພີ່ນ້ອງ ຕະກູນດຽວກັນ ກໍຄືອ້າຍຂອງຕູ້ຄຳ ພີ່ນ້ອງເອີຍເນາະ. ຫຼາຍຄົນ ເອັຟຊີ ກໍວ່າຄືກັນ ບາງຄົນໄປລົງເຟສລົງຫຍັງກໍວ່າຄືກັນພຸ້ນນະເນາະ. ໄປ ເອົາຍ່າງ. ເມື່ອກ່ອນຂ້ອຍກໍເຄີຍເຮັດເດີຕູ້ຄຳເອີຍ ເຮັດຊ່ອງ. ແມ່ນໆ ບາງຄົນກໍມີຈື່ເຈົ້າຢູ່ ແຕ່ເປັນຫຍັງເຈົ້າຄືຖິ້ມເນາະ? ໂທລະສັບເຫ່ຍ ຫາອີເມວບໍ່ເຫັນ. ໂອ້ ບໍ່ຈື່ອີເມວ. ຕົ້ນທຶນເຮົາກໍບໍ່ຄ່ອຍ ບໍ່ຫຼາຍ. ແມ່ນ ພີ່ນ້ອງເອີຍເນາະ ເພາະວ່າບາງຄົນນີ້ມີເງິນແຄ່ 4000 ລຸ້ງເລີຍ. ບາງຄົນນີ້ ໂອ້ຍ ເບິດ. ແຕ່ຂ້ອຍນີ້ເບິດຫຼາຍເດ້. ແມ່ນ ເພາະວ່າ ບໍ່ລຸ້ງ. ສົມມຸດວ່າເນາະ ເຮົາສ້າງຊ່ອງໃໝ່ໆນີ້ ເຮົາສ້າງຊ່ອງໃໝ່ໆນີ້ ຍັງບໍ່ຜ່ານແມ່ນບໍ່? ແມ່ນ. 4000 ຊົ່ວໂມງກັບ 1000 ເນາະ ຜ່ານເນາະ. ແມ່ນ. ແຕ່ກວ່າເຮົາຊິຜ່ານ 4000 ຊົ່ວໂມງກັບ 1000 ຄົນນີ້ ເບິດເງິນເທົ່າໃດ? ໂອ້ຍ. ເພາະວ່າການເດີນທາງ ຄ່າໃຊ້ຈ່າຍ ແມ່ນ. ບັດເຕີມເງິນ ຫຼືເນັດອີ່ຫຍັງຕ່າງໆເນາະ. ນີ້ຄືການລົງທຶນ ພີ່ນ້ອງ. ບາງຄົນກະເຮັດເງິນນຳ 4-5,000 ຫຼື 20 ບາດ ຫຼືເທົ່າໃດ ລຸ້ງເລີຍກໍມີ. ແມ່ນ. ເນາະ ພີ່ນ້ອງ. ແລ້ວແຕ່ໂຊກຊະຕາ. ແມ່ນ ບຸນວາສະໜາ ແລ້ວກະດວງເຮົາບໍ່ໄປທາງນີ້ເນາະ. ຂ້ອຍວ່າດວງຂ້ອຍບໍ່ໄປທາງນີ້ ດວງຂ້ອຍ ຂ້ອຍເຮັດນີ້ຜ່ານເບິດແລ້ວ ແຕ່ຍັງສ້າງລາຍໄດ້ບໍ່ໄດ້. ນະ ມັນມີໂດດຂໍ້ຜິດພາດເນາະ. ມີ. ເອົາ ໄປ ຜ່ານນຳໜ້າເລີຍຊຸມເຈົ້າ. ໄປ ສົມລັກ. ຍ່າງ. ນີ້ແຫຼະພີ່ນ້ອງ ໝ່ອງຕູ້ຄຳຢູ່ກັນເນາະ. ນີ້ ອັນນີ້ບໍ່ ອູ່ເພິ່ນ ລົດເພິ່ນນະ? ແມ່ນ ນີ້ແຫຼະ. ອໍ ລົດຫຍັງ ລົດຫຍັງນີ້ດຸ ລົດຫຍັງນີ້ ລົດຫຍັງນີ້ສົມລັກ? ລົດຫຍັງນີ້ ຣີວິວດູ. ລົດໂບລານ. ລົດໂບລານ ຍີ່ຫໍ້ຫຍັງນະ? ຍີ່ຫໍ້ຫຍັງ? ແຕ່ຂ້ອຍຍັງບໍ່ຈັກເລີຍ. ບໍ່ຮູ້ເນາະ. ໄປ ວ່າເຮົາໂພສເອງທາງດ້ານນີ້ນະ. ອ່ະ ເນາະ ພີ່ນ້ອງເອີຍ ນີ້ແຫຼະບັນຍາກາດເນາະ ບັນຍາກາດຊ່ວງແລງ ຊ່ວງແລງ ພີ່ນ້ອງ ກໍບໍ່ມີຫຍັງຫຼາຍ ເຮົາກໍໄປຊື້ກັບເຂົ້າກັບນ້ຳກິນໃນຊ່ວງແລງຊີ້ແຫຼະ. ຕອນແລກຊວນເພິ່ນນີ້ອົດເຂົ້າແລງຊຸມື້ເນາະ ແຕ່ວ່ານອນບໍ່ຫຼັບ ເຮົາເຄີຍກິນແລ້ວ ພີ່ນ້ອງເອີຍເນາະ. ອີກຢ່າງກໍສົມລັກຢູ່ນຳແດ່ ພີ່ນ້ອງເອີຍເນາະ. ຖ້າສົມລັກບໍ່ຢູ່ນຳຍັງວ່າບໍ່ໄດ້ພີ່ນ້ອງ ເພາະວ່າຕູ້ຄຳຢູ່ຜູ້ດຽວນີ້ບໍ່ໄດ້ຢູ່ເນາະພີ່ນ້ອງ. ຕອນນີ້ກໍຢູ່ນີ້ແຫຼະ ສ່ວນຕູ້ຄຳກໍຢູ່ກັບສົມລັກພີ່ນ້ອງ ແລ້ວກໍກັບອ້າຍນີ້ແຫຼະ ສ່ວນແມ່ສົມລັກກໍຢູ່ບ້ານເນາະ. ຕູ້ຄຳຫາເງິນຄົນດຽວດຽວນີ້ພີ່ນ້ອງເອີຍເນາະ ກໍເປັນກຳລັງໃຈໃຫ້ແດ່ເດີເນາະ. ຈາກບ້ານຈາກເມືອງມາສູ່ຄວາມຝັນພີ່ນ້ອງເອີຍ ເຮືອນຊ່ອງບ້ານຊານຢູ່ກໍບໍ່ມີ ຢູ່ບ້ານກໍໄດ້ ຢູ່ນຳພໍ່ນຳແມ່ ຫາເງິນສ້າງເນາະ. ສ່ວນຊອຍຂອງຕູ້ຄຳກໍຈະລຶກລັບແດ່ເດີເນາະ ຈະລຶກລັບ ແລ້ວກະບໍ່ແມ່ນລຶກລັບດອກ ມັນເປັນຊອຍຂ້າງໃນພີ່ນ້ອງ ນີ້ ຫ່າງຈາກຖະໜົນໃຫຍ່ເນາະ. ແມ່ນ ນີ້ແຫຼະພີ່ນ້ອງເອີຍເນາະ ແລະນີ້ພີ່ນ້ອງ ເອົາ ເອົາໃສ່ຈະຈຳດູວ່າຊິບອກ ຂ້ອຍມີແນວຊິໃຫ້ເບິ່ງ ມານີ້ ພີ້ ທາງພີ້ເນາະ ມາເບິ່ງພີ້ກໍໄດ້ ນີ້ຂ້ອຍຍ່າງ ແຈ້ງຢູ່ບໍ່? ແຈ້ງຢູ່. ເພາະວ່າມັນມີກັນສັ່ນໃນໂຕເດ້ ເຂົ້າໃຈ ແລະທີ່ຂ້ອຍສົງໄສເນາະ ແລ້ວກໍວ່າສົງໄສດອກ ແລ້ວກໍເປັນຄວາມທີ່ແບບວ່າ ຄວາມເອົາໃຈໃສ່ ຫຼືວ່າຄວາມຈະເລີນກໍວ່າໄດ້ເນາະ. ຕອນແລກຂ້ອຍກໍບໍ່ຮູ້ເລີຍວ່າອັນນີ້ເປັນອີ່ຫຍັງ ມາ ຂ້ອຍຊິພາມາເບິ່ງ. ຕອນແລກເຈົ້າຮູ້ຢູ່ບໍ່ເຈົ້ານະ? ອັນໃດ? ດຽວຂ້ອຍຊິພາມາເບິ່ງເນາະ. ແມ່ນ ໂອ້ຍໆ ຫຍັງນັ້ນ ຫຍັງນັ້ນ ສາມຊ່າບໍ່? ນີ້ ມາໃສ່ນີ້ມາ ນີ້ ນີ້ ຕອນແລກຂ້ອຍບໍ່ຮູ້ວ່າອີ່ຫຍັງ ຂ້ອຍຄິດວ່າປືນສີດນ້ຳ ເພິ່ນຊິຫຼິ້ນສົງການພຸ້ນແຫຼະ ເຫັນຕອນແລກ ນີ້ເດ້ ພີ່ນ້ອງເນາະ ອັນນີ້ຄືແປ້ງ ແມ່ນບໍ່? ແມ່ນ. ເປັນຜົງຂາວໆ. ແມ່ນ ເພາະວ່າຄືຫຍັງພີ່ນ້ອງ ອັນດັບໄຟ ເວລາໄຟໄໝ້ ແມ່ນ ເນາະ. ນີ້ເບິ່ງພີ່ນ້ອງ ຄວາມຈະເລີນ ເຫັນບໍ່? ໂອ້ ນີ້ຊອຍຖະໜົນຫົນທາງ ນີ້ຄືຊອຍຄວາມຈະເລີນແນວໃດ? ບ້ານເຮົາບໍ່ໄດ້ມີໃດ ບໍ່ມີ ນອກຈາກຢູ່ໃນເມືອງອີ່ຫຼີ. ແມ່ນ ແຕ່ລົງ ບ້ານເຮົາ ເອົາ ນັ້ນເສັ້ນທາງເນາະ ແມ່ນ ແຖວຊົນນະບົດບ້ານນອກເຮົາ ພີ່ນ້ອງເອີຍເນາະ. ເອົ້າ ຈັກນາທີແລ້ວ ຕູ້ໄຊ? ເອົ້າ 9 ນາທີເຄິ່ງເນາະ. ດຽວເຮົາກະຊິໂຈະໄວ້ ແລ້ວກະໄປເຈີກັນຢູ່ຮ້ານກັບເຂົ້າວ່າຊິມີອີ່ຫຍັງເນາະ. ໂດຍ ໄປ ໂອເຄ ພີ່ນ້ອງເອີຍເນາະ ເຮົາກະອອກມາຮອດໜ້າທາງແລ້ວ ເພິ່ນກະນຳທາງເລີຍ. ເອົ້າ ເພິ່ນຊິພາໄປສັ່ງອີ່ຫຍັງມື້ນີ້ ກັບຄົງກັບເຂົ້າ. ເຫັນບໍ່ພີ່ນ້ອງ ບັນຍາກາດ ຝົນບໍ່ຕົກເນາະມື້ນີ້ເນາະ. ເມືອງກຸງ ພີ່ນ້ອງເນາະ. ເຮີ້ຍ ກິນອະໄລ? ກິນອະໄລ? ເຂົ້າເຊເວ່ນກ່ອນບໍ່? ໄປ ຕາກແອກ່ອນໃຊ່ໄໝ? ນີ້ແຫຼະພີ່ນ້ອງ ເຊເວ່ນເນາະ 24 ຊົ່ວໂມງ ພີ່ນ້ອງເອີຍເນາະ. ອ້າວ ຮ້ານກັບເຂົ້າຢູ່ພຸ້ນເດີພີ່ນ້ອງ ຮ້ານກັບເຂົ້າ. ເອົ້າ ຈັ່ງໃດກະປະມານນີ້ເນາະ ບ່າວໄຊເນາະ. ວ່າແລ້ວ ບ້ານເຮົາມີບໍ່ຕູ້ຄຳ? ມີແລ້ວ ມີແລ້ວ ມີບໍ່? ຢູ່ເຊໂນເລີຍ. ອໍ ເປີດໃໝ່ ສະແດງວ່າເລີ່ມຈະເລີນແລ້ວ. ໂອ້ ເລີ່ມຈະເລີນແລ້ວ ມີແລ້ວ ເພາະວ່າຖະໜົນຫົນທາງບ້ານເຮົາກະກຳລັງນັ້ນເນາະ ພີ່ນ້ອງເນາະ. ເອົ້າ ກະໂອເຄພີ່ນ້ອງ ປະມານນີ້ ຕູ້ຄຳກະຊິໄດ້ຂໍຕົວຈົບຄລິບເນາະ ຈົບຄລິບຢູ່ໃນເຊເວ່ນນີ້ແຫຼະພີ່ນ້ອງເອີຍເນາະ. ຂໍຂອບຄຸນຫຼາຍໆ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມເນາະ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້. ຂອບຄຸນ ຂອບຄຸນຫຼາຍໆເດີເນາະພີ່ນ້ອງ. ເອົາ ໄປ ສຳລັບຄລິບນີ້ ທັງເຮົາ ແລະ ທັງສົມລັກ ແລະ ອ້າຍກໍຈະໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ. ລັກ ສະຫວັດດີ ລັກ.